ເສົາ ວັນທີ 11 ເດືອນ 4 ແຮມ 9 ຄ່ຳ ເດືອນ 5 ລາວ. ຄົນບຸນມີ ຄົນໂຊກດີ ໄດ້ມາເຫັນຄລິບນີ້ ພາບນີ້ ກໍຍໍມືເອົາບຸນນຳຂ້ອຍເດີ. ສ້າງນ້ຳທຳບຸນຮ່ວມກັນເດີ ພໍ່ແມ່ພີ່ນ້ອງ ເອົາບຸນນຳຂ້ອຍເດີ ສາທຸ. ບຸນໃດພາໃດ ຜູ້ຂ້າສ້າງ ຜູ້ຂ້າທຳໃນມື້ນີ້ວັນນີ້ ຂໍໃຫ້ເປັນບຸນກຸສົນຂອງທຸກຄົນທີ່ເຫັນຄລິບນີ້ ພາບນີ້ ເວລານີ້ເດີ ສາທຸເດີ. ຂໍໃຫ້ສິ່ງສັກສິດຫອມຮັບສ່ວນບຸນສ່ວນກຸສົນຂອງຜູ້ຂ້າທີ່ສ້າງໃນມື້ນີ້ວັນນີ້. ຜູ້ຂ້າສ້າງນ້ຳທຳບຸນຮ່ວມທຸກຄົນໃນມື້ນີ້ວັນນີ້ ຂໍໃຫ້ສິ່ງສັກສິດເປັນສັກຂີພິຍານ ຂໍໃຫ້ເທບພະເຈົ້າທຸກອາດທຸກອົງ 16 ຊັ້ນຟ້າ 15 ຊັ້ນດິນ ທຸກພົບທຸກພູມ ສິ່ງສັກສິດທັງຫຼາຍ ຈົ່ງຫອມຮັບເອົາສ່ວນບຸນສ່ວນກຸສົນທີ່ຜູ້ຂ້າສ້າງ ຜູ້ຂ້າທຳຮ່ວມທຸກຄົນທີ່ເຫັນຄລິບນີ້ ພາບນີ້. ແຕ່ນີ້ຕໍ່ໄປຂໍໃຫ້ທຸກຄົນ ແລະ ຄອບຄົວ ລູກເຕົ້າ ອ້າຍເອື້ອຍນ້ອງ ໝູ່ຄູ່ ເພື່ອນມິດສະຫາຍທຸກຄົນທີ່ເຫັນຄລິບນີ້ ພາບນີ້ ແລະ ພົບ ແລະ ພໍ້ແຕ່ສິ່ງດີໆ ສິ່ງໃດບໍ່ດີ ຂໍໃຫ້ຈົ່ງມາລາຍສິ້ນໄປຕະຫຼອດການ. ແຕ່ນີ້ຕໍ່ໄປກໍຂໍໃຫ້ທຸກຄົນໄດ້ພົບພໍ້ແຕ່ສິ່ງດີໆ. ຜູ້ຂ້າຂໍຢາດນ້ຳ ຂໍໃຫ້ແມ່ທໍລະນີເປັນສັກຂີພິຍານໃຫ້ຜູ້ຂ້າ ທ້າວເວດສຸວັນໂນ ເຈົ້າຖິ່ນເຈົ້າຖານ ເຈົ້າດິນເຈົ້າດອນ ເຮືອນຊານບ້ານຊ່ອງຜູ້ຂ້າເດີ. ຜູ້ຂ້າຂໍຢາດນ້ຳ ຂໍບຸນກຸສົນທີ່ຜູ້ຂ້າສ້າງຮ່ວມທຸກຄົນມື້ນີ້ ຂໍໃຫ້ຮອດໃຫ້ເຖິງດວງຈິດດວງວິນຍານທັງຫຼາຍ ອີ່ພໍ່ອີ່ແມ່ ປູ່ຍ່າຕາຍາຍ ພໍ່ເຖົ້າແມ່ເຖົ້າ ຍາດຕິກາວົງສາ ສາມີພັນລະຍາ ບຸດຕີບຸດຕາ ສາມີພັນລະຍາ ເພື່ອນມິດສະຫາຍຂອງຜູ້ຂ້າ ເຈົ້າກຳນາຍເວນ ສັບພະສັດທັງນ້ອຍທັງໃຫຍ່ 16 ຊັ້ນຟ້າ 15 ຊັ້ນດິນ ເທບພະເຈົ້າທຸກອາດທຸກອົງ ຈົ່ງຫອມຮັບເອົາສ່ວນບຸນສ່ວນກຸສົນທີ່ຜູ້ຂ້າສ້າງ ຜູ້ຂ້າທຳຮ່ວມທຸກຄົນໃນມື້ນີ້ວັນນີ້. ແຕ່ນີ້ຕໍ່ໄປຂໍໃຫ້ພົບພໍ້ແຕ່ສິ່ງດີໆ ຂໍໃຫ້ມີແຕ່ຄວາມສຸກ ໃຫ້ເງິນໄຫຼນອງ ໃຫ້ທອງໄຫຼເຂົ້າ ໃຫ້ນັ່ງກິນນັ່ງທານ.